ອາວຢາຍ ຊຸດເຄື່ອງນຸ່ງປະຈຳຊາດຂອງຫວຽດນາມກ້າວສູ່ສາກົນ. ປັດຈຸບັນຊຸດປະຈຳຊາດອາວຢາຍຂອງຫວຽດນາມໄດ້ແຜ່ລາມອອກສູ່ຫ້າທະວີບໃນໂລກ, ເຊິ່ງການປາກົດຕົວມີຂຶ້ນໃນການວາງສະແດງສິນຄ້າເສື້ອຜ້າອາພອນລະດັບສາກົນ, ບັນດາເຫດການດ້ານການທູດ ແລະ ຜ່ານປະຊາຄົມຄົນເຊື້ອຊາດຫວຽດນາມທີ່ອາໄສຢູ່ຕ່າງປະເທດ, ເຊິ່ງທັງໝົດນັ້ນແມ່ນການສະແດງເຖິງຄຸນຄ່າການເຊື່ອມໂຍງລະຫວ່າງມູນເຊື້ອ ແລະ ຄວາມທັນສະໄໝ ລະຫວ່າງຫວຽດນາມ ແລະ ສາກົນ. ນອກນັ້ນ, ການເຄື່ອນໄຫວແລກປ່ຽນວັດທະນະທຳກັບຫຼາຍປະເທດ ກໍເປັນການຢັ້ງຢືນວ່າ ຊຸດອາວຢາຍໄດ້ກາຍເປັນທູດວັດທະນະທຳໜຶ່ງ, ຊ່ວຍໃຫ້ຫວຽດນາມເຜີຍແຜ່ວັດທະນະທຳດ້ວຍການນຸ່ງຖືເຄື່ອງນຸ່ງຊຸດປະຈຳຊາດຂອງຕົນ. ເມື່ອບໍ່ດົນມານີ້, ນັກອອກແບບ ມິງແຮງ ຮ່ວມກັບສູນກາງຄົ້ນຄວ້າສຶກສາລົງເລິກກ່ຽວກັບອາຊີຕາເວັນອອກຢູ່ມະຫາວິທະຍາໄລໂຄລັມເບຍ ສະຫະລັດອາເມລິກາ ໄດ້ຈັດງານວາງສະແດງຫ້າຊຸດອາວຢາຍທີ່ຜະລິດຂຶ້ນມາຈາກໃຍດອກບົວ, ໄໝບ່າວລົກ, ແພພື້ນເມືອງ, ແສ່ງ, ປານກິມເຊິນ ແລະ ຮູບແຕ້ມດຶງເກືອງ ພາຍໃຕ້ການສະແດງຂອງນາງແບບ ແລະ ນັກສຶກສາຂອງມະຫາວິທະຍາໄລ ແລະ ເຖິງປັດຈຸບັນ ອາວຢາຍໄດ້ປາກົດຕົວຢູ່ຫຼາຍເຫດການຂອງການໂຊເສື້ອຜ້າອາພອນທີ່ມີຊື່ສຽງເຊັ່ນ ງານສັບປະດາການສະແດງອາພອນສະໄໝ ປາຣີດ, ນິວຢອກ. ນັກອອກແບບ ດົງຈິງຮອຍນາມ ກ່າວວ່າ ການສະແດງຊຸດອາວຢາຍຢູ່ຕ່າງປະເທດ ເປັນໂອກາດດີເພື່ອໃຫ້ທົ່ວໂລກໄດ້ຮັບຮູ້ກ່ຽວກັບຫວຽດນາມໄດ້ຫຼາຍຂຶ້ນ. ບໍ່ພຽງແຕ່ອາວຢາຍເທົ່ານັ້ນ, ແຕ່ຍັງເປັນການແຜ່ກະຈາຍກ່ຽວກັບວັດທະນະທຳຂອງຫວຽດນາມສູ່ສາກົນໃຫ້ຫຼາຍຂຶ້ນຕື່ມອີກ.